ເພິ່ນວ່າໄຟໄໝ້ລົດເພິ່ນ ໄໝ້ຢູ່ໃສລະ? ຄວັນກຸບເລີຍ ຢູ່ໃສ ໄໝ້ຢູ່ໃສ? ໄຟລຸກແລ້ວເພິ່ນຂີ່ມາແລ້ວເພິ່ນຕົກໃຈ. ຊອກເບິ່ງດູ ເບິ່ງແບັດເຕີຣີນະ. ສົງໄສມັນໄຟມັດກັນ ມັນໄຟມັດກັນຢູ່ຄໍຫັ້ນບໍ່? ການແກ້ໄຂຄືຊອກຫາໝໍ້ໄຟ ຄິດວ່າໄຟຊັອດເນາະ ຕ້ອງຫາໝໍ້ໄຟເພື່ອປົດສາຍໝໍ້ໄຟ ແບັດເຕີຣີນະ. ແບັດເຕີຣີຢູ່ນີ້ເນາະ ຖອດ ອັນດັບແລກຕ້ອງໄດ້ຖອດແບັດເຕີຣີກ່ອນ ເພື່ອຄວາມແນ່ໃຈ. ບໍ່ມີສາຍສຽບວ່າ ຄິດວ່າໜ້າຈະເປັນໄຟລັດວົງຈອນນະ ເພາະວ່າເຫັນຄວັນມັນຂຶ້ນມາເນາະ ຕົວລຸ່ມຫັ້ນ. ໝໍ້ໄຟຈະຢູ່ແບບນີ້ເນາະ ລົດອັນນີ້ເນາະ. ເພິ່ນວ່າລົດເພິ່ນໄປຜ່າຈັກມາໃໝ່ປະມານເດືອນໜຶ່ງວ່າຊັ້ນເດ້. ໝໍ້ໄຟເບິດຊື່ໆນະ. ໝໍ້ໄຟເບິດນີ້ໄໝ້ເຮືອນລົດ. ໂອ້ ມັນຊັອດ ມັນມັດກັນຈົນວ່າໄຟໝົດເນາະ. ຖ້າວ່າໝໍ້ໄຟດີໆນີ້ຢ້ານໄໝ້ໝົດລົດເພິ່ນວ່າເດ້ ອັນຕະລາຍ.